ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້ອຍຄືເກົ່າເນາະ. ມື້ນີ້ຂ້ອຍກໍໄດ້ມາລຸຍງານເກັບມັງຄຸດຄືເກົ່າເລີຍທຸກຄົນເນາະ. ອັນນີ້ເຮົາໄດ້ຂຶ້ນຕົ້ນເປັນທີ່ຮຽບຮ້ອຍແລ້ວທຸກຄົນ. ຢູ່ພີ້ແຫຼະ ຕຳບົນວັງຕາຂຽນ ອຳເພີເຂົາສະໝິງເນາະ ຈັງຫວັດຕາດທຸກຄົນ. ລຸຍງານທຸກມື້ ເມື່ອຍທຸກມື້ເນາະ. ບໍ່ຮູ້ວ່າເປັນຫຍັງມື້ຄືນນີ້ເນາະ, ທັງໆທີ່ເຮັດງານເມື່ອຍໆຢູ່ເນາະ, ຂຶ້ນຕົ້ນຈົນໝົດມື້ໝົດເວັນທຸກຄົນ, ແຕ່ມາແປກກາງຄືນນອນບໍ່ຫຼັບເນາະ. ບໍ່ຮູ້ວ່າເປັນຫຍັງ ແປກຄືດຽວ ຫຼືວ່າເປັນຍ້ອນເຮັດວຽກເມື່ອຍຫຼາຍໂພດບໍ? ນອນບໍ່ຫຼັບຈົນທ່ຽງຄືນເນາະ, ຈົນຊິຮອດບ່າຍໂມງ ບ່າຍ 2 ໂມງກາງຄືນ ຍັງນອນບໍ່ຫຼັບມື້ຄືນນີ້ເນາະ. ກໍແປກຄືດຽວ ຫຼືວ່າເປັນຍ້ອນແບບນີ້ບໍ? ໄດ້ຍິນແຕ່ຜູ້ເຖົ້າເຂົາເວົ້າວ່າ ເຮັດວຽກຫຼາຍນອນບໍ່ຫຼັບ ເຂົາເວົ້າເມື່ອຍແຮງໂພດ. ກໍມາຖືກກັບຕົວເອງບາດນີ້ ກໍເລີຍຄິດຄືນວ່າ ໂອ້ ເປັນແບບນີ້ບໍເນາະ? ເຮົາເຮັດງານຫຼາຍ ແບບເຮົາເຮັດວຽກຫຼາຍນະ ມັນເລີຍເມື່ອຍຫັ້ນນະ. ກະຄິດຄືນຫຼັງວ່າ ໂອ້ ໄດ້ຍິນຄຳເຂົາເວົ້າວ່າ ໜ້າຈະເປັນເພາະວ່າເຮັດງານຫຼາຍເນາະ ເຮົາເມື່ອຍແຮງ ເຮົານອນບໍ່ຫຼັບທຸກຄົນ. ທີ່ຈິງເຂົ້ານ້ຳກິນອີ່ມປົກກະຕິເນາະ ແຕ່ວ່າບໍ່ຮູ້ວ່າເປັນຫຍັງນອນບໍ່ຫຼັບຈົນ 2 ໂມງກາງຄືນເນາະ ຈົນມັນເພຍພຸ້ນແຫຼະ ຈັ່ງໄດ້ຫຼັບເອງທຸກຄົນເນາະ. ແຕ່ປົກກະຕິນະ ເຮົາເຄີຍນອນ 7-8 ໂມງຫຼັບເນາະ, ແຕ່ວ່າມາມື້ຄືນນີ້ນອນບໍ່ຫຼັບເລີຍ. ມານີ້ລຸຍງານຕໍ່ນີ້ ຂຶ້ນກົກມັງຄຸດ ແຕ່ລະມື້ແຕ່ລະວັນເນາະ. ໄປເກັບໝາກໄມ້ນຳກັນທຸກຄົນ. ເຮົາກໍອີກບໍ່ດົນກໍຊິໄດ້ກັບບ້ານເຮົາແລ້ວທຸກຄົນ. ໝາກໄມ້ກໍເລີ່ມຊິເບິດແລ້ວເນາະ. ເມືອລຸຍງານບ້ານເຮົາຕໍ່ ຖ້າໝາກໄມ້ໝົດແລ້ວກໍເນາະ. ໄປລຸຍງານເລີຍທຸກຄົນ. ລຸຍງານຕໍ່ທຸກຄົນເອີຍ ແຕ່ລະມື້ຂຶ້ນຕົ້ນມັງຄຸດນີ້ແຫຼະ ຂຶ້ນລົງ ຂຶ້ນລົງ ຂຶ້ນລົງຢູ່ເນາະ. ຂະໜາດເຮັດງານເມື່ອຍໆນີ້ ແປກຄືດຽວເນາະ ເປັນຫຍັງເດ ຄືນອນບໍ່ຫຼັບ ເພາະວ່າ ແຕ່ກ່ອນເຮັດວຽກເມື່ອຍເທົ່າໃດຍັງນອນຫຼັບ ແຕ່ອັນນີ້ເຮັດແນວໃດກໍນອນບໍ່ຫຼັບເນາະ ບັງຄັບຕົວເອງກໍເມື່ອຍບັງຄັບ. ເປັນເພາະຫຍັງທຸກຄົນ? ຖ້າໃຜຮູ້ແດ່ລອງຄອມເມັນມາເບິ່ງເນາະ. ເພາະຄິດຫຼາຍກໍບໍ່ໄດ້ຄ່ອຍຄິດນະ ເພາະວ່າເຮົາກໍທຳມະດາປົກກະຕິເນາະ. ເອົາ ມື້ນີ້ຢູ່ນີ້ໄດ້ແປດເຂ່ງພຸ້ນນະ ມື້ນີ້ໄດ້ແປດເຂ່ງເນາະ ຢູ່ພຸ້ນສາມ ພໍດີເປັນ 11 ເຂ່ງ. ມື້ໜ້າເວົ້າກັນໃໝ່ ມື້ໜ້າຈັກຊິໄດ້ເທົ່າໃດ. ຢູ່ພຸ້ນແປດ ຢູ່ນີ້ສາມ ພໍດີເປັນ 11. ສຳລັບຄລິບນີ້ຂໍຕົວລາໄປກ່ອນ ພົບກັນໃນຄລິບໜ້າທຸກຄົນ ສະບາຍດີ.